ເພື່ອນຈາກອາລີຟາມເນາະ ມື້ນີ້ກໍມາສົ່ງຕູ້ຟັກໄຂ່ 352 ໜ່ວຍ ເກຣດເອ ເຕັມສະເປັກເດີເຈົ້າເດີ. ສຳລັບຕູ້ຕົວນີ້ເປັນໂຄງພີກໄຂ່ເປັນໂລເຈົ້າເນາະ ເສົາກໍເປັນໂລເຈົ້າ. ເວລາຊື້ເບິ່ງນຳຕື່ມ ອາລີຟາມຢ້ຳແລ້ວຢ້ຳອີກເຈົ້າ. ຕູ້ຂະໜາດໃກ້ຄຽງກັນເຈົ້າ ລາຄາມີຄວາມແຕກຕ່າງກັນ ກໍຍ້ອນອາໄຫຼ່ເດີເຈົ້າເດີ. ເຮົາສາມາດເຮັດຕູ້ລາຄາຖືກກໍໄດ້ເດີເຈົ້າເດີ ເຮັດໄດ້ໝົດ. ອາລີຟາມສາມາດເຮັດໄດ້ເກຣດ A B C D E ກໍສາມາດເຮັດໄດ້ເຈົ້າເນາະ. ເຮົາປ່ຽນອາໄຫຼ່ ລົດອາໄຫຼ່ໜ້ອຍໜຶ່ງ ລາຄາຈະມີຄວາມແຕກຕ່າງທັນທີ ເຊັ່ນ ເຮົາບໍ່ໃສ່ແຜ່ນກັນຄວາມຮ້ອນ ລາຄາກໍຈະຫຼຸດທັນທີ. ປ່ຽນຈາກພັດລົມຮາຕາລິມາເປັນພັດລົມຈີນ ລາຄາຫຼຸດທັນທີເຈົ້າ. ປ່ຽນຈາກໂຄງພີກໄຂ່ເປັນໂລມາເປັນໂຄງພີກໄຂ່ເປັນອັນນັ້ນເຫຼັກເຈົ້າເນາະ. ປ່ຽນເສົາຈາກໂລມາເປັນເຫຼັກ ລາຄາກໍຈະຫຼຸດທັນທີເຈົ້າເນາະ. ພັດລົມ ປ່ຽນພັດລົມຮາຕາລິເປັນພັດລົມຈີນ ຖັງພົ່ນໝອກແບບຖັງມາເປັນແບບຈຸ່ມ ລາຄາກໍປ່ຽນ. ສະນັ້ນເບິ່ງນຳຕື່ມເຈົ້າເນາະ. ອາລີຟາມເຮັດນີ້ຖືວ່າຖືກທີ່ສຸດໃນທ້ອງຕະຫຼາດເດີເຈົ້າເດີ. ຖ້າທຽບສະເປັກຕໍ່ສະເປັກ ອາລີຟາມເນັ້ນເຮັດຫຼາຍ ເພາະວ່າລູກຄ້າມີຫຼາຍເຈົ້າເນາະ ເພິ່ນສັ່ງມາຕະຫຼອດເຈົ້າເນາະ ເອົາໃສ່ຈຳນວນຫຼາຍເດີ. ຂອບໃຈຫຼາຍໆທີ່ຕິດຕາມຮັບຊົມເຈົ້າເນາະ. ມັກຕົວໃດສາມາດຕິດຕໍ່ສອບຖາມມາໄດ້ເດີ. ຂອບໃຈ.